ສະບາຍດີທຸກທ່ານ, ໃນຄລິບວິດີໂອນີ້ ຂ້າພະເຈົ້າຈະມາແນະນຳກ່ຽວກັບການໄຮໄລໃນຫ້ອງໃດຫ້ອງໜຶ່ງແບບໂອໂຕ້ເນາະ. ເຄື່ອງມືໂຕນີ້ເຮົາໃຊ້ແບບໃດ ແລະ ເປັນຫຍັງເຮົາຈຶ່ງໃຊ້ເນາະ? ຄຳຕອບກໍຄື ຖ້າທ່ານເປີດຮ້ານອາຫານເນາະ ແລ້ວທ່ານຂຶ້ນແຜນໃນແຕ່ລະເດືອນວ່າທ່ານຕ້ອງເຮັດ ທຸລະກິດໃຫ້ໄດ້20,000 ໂດລາເນາະ, ໃນທີ່ນີ້ຍົກຕົວຢ່າງວ່າ20,000 ໂດລາຂຶ້ນໄປໃນແຕ່ລະເດືອນເນາະ. ໂຕນີ້ແມ່ນຫ້ອງແຜນເນາະ, ຂ້າພະເຈົ້າທາສີເປັນສີ ຕົວໜັງສືເປັນສີແດງໃຫ້ ໃນຫ້ອງນີ້ເປັນຫ້ອງແຜນ ແລ້ວໃນຫ້ອງນີ້ ຫ້ອງທີສອງຈະເປັນຫ້ອງປະຕິບັດແຜນເນາະ. ໄຮໄລສີເປັນສີດຳເນາະ. ໃນຫ້ອງປະຕິບັດແຜນນີ້ ຖ້າມັນເກີນ ຍົກຕົວຢ່າງໃນເດືອນນີ້ມັນໄດ້ກຳໄລພຽງແຕ່19,999 ໂດລານີ້ ການກຳນົດສີແບບອອໂຕ້ນີ້ ມັນຈະມີຜົນຢູ່ບ່ອນວ່າ ຖ້າເຮົາຕ້ອງການໃຫ້ຫ້ອງປະຕິບັດແຜນໃດທີ່ເກີນຈາກ 20,000 ໂດລານີ້ ໃຫ້ມັນເປັນສີຂຽວເນາະ ແລະ ຖ້າວ່າຕ່ຳກວ່າ20,000 ໂດລານີ້ ໃຫ້ມັນເປັນສີແດງ ເພື່ອໃຫ້ເຮົາສາມາດຈຳແນກໄດ້ວ່າໃນເດືອນໃດເຮົາປະຕິບັດແຜນບໍ່ໄດ້ ຫຼືວ່າໃນເດືອນໃດເຮົາຫຼຸບທຶນເນາະ. ວິທີການທີ່ຈະເຮັດງ່າຍໆນະ ພຽງແຕ່ທ່ານ ໃຫ້ໄປທາສີໃນຫ້ອງນີ້ເນາະ, ທາສີໃນຫ້ອງທີ່ທ່ານຕ້ອງການ ຈະໃຫ້ ເອັກເຊວ ກຳນົດສີໃຫ້ທ່ານເປັນໂອໂຕ້ນັ້ນເນາະ, ມີແຕ່ໃຫ້ທ່ານໄປລາກໃນຫ້ອງດັ່ງກ່າວຫັ້ນ. ວິທີກໍຄືໃຫ້ທ່ານໄປທີ່ໂຮມເນາະ, ຫຼັງຈາກນັ້ນເລືອກເຄື່ອງມື ທຣານຊິຊັນນອລ ຟໍແມັດທິງ ນີ້ ແລ້ວໄປທີ່ໄຮໄລເນາະ, ໄຮໄລຣູ. ທຳອິດນີ້ໃຫ້ໄປໄຮໄລວ່າ ກຳນົດວ່າຖ້າຕົວເລກໃຫຍ່ກວ່າເທົ່າໃດ ໃນຫ້ອງນີ້ເນາະ ເຮົາກຳນົດວ່າໃຫຍ່ກວ່າ20,000 ໂດລາ ເຮົາໃສ່ໄປ20,000 ໂດລາ ຖ້າໃຫຍ່ກວ່າ 20,000 ເນາະ ໃຫ້ມັນເປັນສີຫຍັງ? ຂ້າພະເຈົ້າໄປເລືອກສີແບບອອໂຕ້ນັ້ນ ຫ້ອງຟິວນີ້ໃຫ້ເປັນສີຂຽວ ສ່ວນຖ້າເປັນສີຂຽວ ຕົວໜັງສືເປັນສີແດງ ຂ້າພະເຈົ້າກຳນົດແບບນີ້ເນາະ ໂອ້ ຂໍໂທດ ຫ້ອງນີ້ເປັນສີຂຽວ ແລະ ໃຫ້ເປັນຕົວໜັງສືເປັນສີແດງເນາະ. ຫຼັງຈາກຂ້າພະເຈົ້າກຳນົດແລ້ວ ຂ້າພະເຈົ້າກໍໂອເຄໄປເນາະ. ເຮົາກຳນົດໃຫຍ່ກວ່າແລ້ວ ຢ່າງນ້ອຍກວ່ານະ ເຮົາບໍ່ທັນໄດ້ກຳນົດເທື່ອ ເຮົາຕ້ອງໄປກຳນົດອີກເທື່ອໜຶ່ງ ກໍຄືເລືອກເຄື່ອງ ຫ້ອງເກົ່າ ແລ້ວໄປກຳນົດເງື່ອນໄຂນ້ອຍກວ່າ. ຖ້ານ້ອຍກວ່າ20,000 ໂດລາເນາະ ເຮົາກຳນົດວ່າ ຖ້າປະຕິບັດແຜນໄດ້ນ້ອຍກວ່າ20,000 ໂດລາ ເຮົາຈະໃຫ້ມັນເປັນສີຫຍັງເນາະ? ໃນຫ້ອງຟອນນີ້ໃຫ້ເປັນສີດຳປົກກະຕິ ແຕ່ໃຫ້ຟິວເປັນສີແດງ. ລອງເບິ່ງວ່າມັນອອກມາເປັນແບບໃດເນາະ. ທ່ານກໍຈະເຫັນວ່າ ໃນເດືອນ 7 ນີ້ເນາະ ຖ້າຂ້າພະເຈົ້າປະຕິບັດແຜນໄດ້ພຽງ19,999 ມັນກໍຈະໄຮໄລເປັນສີແດງໃຫ້ເຮົາເນາະ. ໃນຫ້ອງຕໍ່ມາ ຖ້າປະຕິບັດເກີນ ມັນກໍຈະໄຮໄລເປັນສີຂຽວຕາມທີ່ເຮົາຕ້ອງການເນາະ. ໃນຫ້ອງຕໍ່ໆມາເຊັ່ນດຽວກັນ ຖ້າຂ້າພະເຈົ້າໄດ້20,000 ເນາະ ເບິ່ງວ່າມັນຊິເຮັດແນວໃດ. ເຮົາບໍ່ທັນໄດ້ກຳນົດ20,000ໃຫ້ມັນ ມັນກໍເລີຍວ່າໃຫຍ່ກວ່າ ຫຼື ເທົ່າກັບເນາະ, ໃຫຍ່ກວ່າ20,000ກໍກຳນົດແລ້ວ ນ້ອຍກວ່າ 2000ກໍກຳນົດແລ້ວເນາະ. ເພາະສະນັ້ນເຮົາໄປກຳນົດອີກເນາະ ວ່າ ຖ້າວ່າເທົ່າກັບ20,000ເດ້ ຖ້າວ່າເທົ່າກັບ 2000ຖ້ວນນີ້ ເຮົາຢາກໃຫ້ມັນເປັນສີຫຍັງເນາະ ເຮົາກໍກຳນົດເປັນສີເຫຼືອງຊະເນາະ. ແນວຟິວເປັນສີເຫຼືອງ ແລ້ວຕົວໜັງສືເປັນສີດຳ ຍົກຕົວຢ່າງເນາະ. ໂອເຄໄປເນາະ ຫຼັງຈາກນັ້ນມັນກໍຈະກຳນົດໃຫ້ເຮົາເປັນລັກສະນະແບບນີ້. ຕົວນີ້ກໍຄືການກຳນົດສີໃຫ້ແຕ່ລະຫ້ອງເອັກເຊວທີ່ເຮົາຕ້ອງການເນາະ. ສຳລັບຫ້ອງເອັກເຊວທີ່ເຮົາຕ້ອງການ ທ່ານກໍຈະເຫັນວ່າຫ້ອງທີ່ມັນບໍ່ມີຕົວເລກຫຍັງ ມັນຈະເປັນສີແດງ ເພາະວ່າຖືວ່າເປັນເລກສູນເນາະ ເປັນເລກສູນ ມັນຈະໄດ້ຕ່ຳກວ່າ. ຕົວນີ້ກໍຄືການກຳນົດສີແບບອອໂຕ້ ສຳລັບການຄຳນວນຕົວເລກໃນເອັກເຊວເນາະ. ທ່ານສາມາດ ສຶກສາເອງ ລອງເບິ່ງວ່າມັນຊິເປັນຕາມທີ່ຂ້າພະເຈົ້າແນະນຳນີ້ບໍ່ເນາະ. ຫວັງວ່າຫຼາຍໆທ່ານຈະໄດ້ປະໂຫຍດຈາກຄລິບວິດີໂອນີ້ເນາະ. ຂໍຂອບໃຈ. ຖ້າທ່ານ ມັກວິດີໂອຂອງຂ້າພະເຈົ້າ ກໍຢ່າລືມກົດໄລ ກົດແຊ ກົດຕິດຕາມນຳເນາະ ເພື່ອວ່າທ່ານຈະບໍ່ພາດບົດຮຽນຕໍ່ໆໄປທີ່ຂ້າພະເຈົ້າອັບໂຫຼດລົງໃໝ່ເນາະ.